ສະບາຍດີພໍ່ແມ່ພີ່ນ້ອງຊາວໂລກທຸກທ່ານເນາະ. ນີ້ກໍມາພົບພໍ້ກັບບ່າວຫຍອງ ອາລອງ ຢູ່ສວນຢາງຄືເກົ່າພີ່ນ້ອງເອີຍ. ພາພີ່ພານ້ອງມາກິນໝາກມ່ວງເນາະມື້ນີ້ເນາະ, ມ່ວງແບບບໍ່ສົ້ມເລີຍນະ, ມ່ວງສາມລົດເນາະ, ຊິອອກມັນໆແດ່ຈັກໜ້ອຍ. ຍາມບ່າຍໆ ພີ່ນ້ອງ ບ່າຍແລງໆ ແລ້ວ. ມາ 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 ເວົ້າຫຼາຍຢ່າຫ່າງເນາະ, ມາແຊບໆນຳກັນເນາະ. ແຈ່ວແບບຫວານໆເນາະ ຂຸ້ນໆເລີຍ. ກອບໃຊ້ໄດ້ເລີຍເນາະ ໝາກມ່ວງ. ຫວານຍ້ວຍໆເລີຍພີ່ນ້ອງ. ເອົາ ສຳລັບທ່ານໃດທີ່ເຂົ້າມາແລ້ວກໍຢ່າລືມກົດໄລກົດແຊເພື່ອເປັນຂວັນກຳລັງໃຈໃຫ້ບ່າວຫຍອງເດີພີ່ນ້ອງເດີ. ທາງຊ່ອງຢູທູບຂອງບ່າວຫຍອງພາລອງເປັນພາສາໄທເນາະ. ພຸ້ນລະ ມ່ວງກໍໄດ້ທັງມາສອງຫ້ອງພຸ້ນລະ ສວນປ້າເບັງພຸ້ນລະ. ອາກາດກໍເລີ່ມຮ້ອນແລ້ວພີ່ນ້ອງ. ຖ້າຝົນຕົກກໍບໍ່ຕົກອີກ ຊິໄດ້ກິນອຶ່ງ ຍັງບໍ່ໄດ້ກິນຢູ່ພີ່ນ້ອງ. ສ້າງແຕ່ແມງໄມ້ຢູ່. ມັນເຂົ້າຕາ ແມງສຸກຍາກ. ຢາງຫາໄດ້ 3-4 ມື້ພີ່ນ້ອງ ບໍ່ໄດ້ຂາຍງ່າຍດອກ. ອາກາດຮ້ອນບໍ່ອອກ. ທ້າຍຄລິບນີ້ແລ້ວກໍຂໍຈົບພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ສຳລັບທ່ານໃດທີ່ເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດໝາກກະດິ່ງໃຫ້ນຳເດີ. ໄປພົບພໍ້ກັນໃໝ່ຄລິບໜ້າກັບບ່າວຫຍອງ. ເອົາ ຂໍຂອບໃຈ.